ລີນພອນ ອອກຕົນຍາດໂຍມທັງຫຼາຍ. ມື້ນີ້ອາດຕະມາກໍມາກ່າວເຖິງຫົວຂໍ້ທຳທີ່ມະນຸດເຮົາ ຫຼືວ່າຄົນເຮົານີ້ ການທີ່ເຮົາໄດ້ເກີດມາໃນຊາດນີ້ ຫຼືວ່າການເຮົາໄດ້ເກີດເປັນຄົນ ຫຼືເປັນມະນຸດໃນຊາດນີ້ ກໍຍາກແສນຍາກທີ່ຈະໄດ້ເກີດມາ ແລະກໍເພື່ອຈະເປັນມະນຸດທີ່ຈະສົມບູນ ຫຼືຄົບຖ້ວນ ທີ່ມີຮ່າງກາຍສົມບູນແບບ ກໍຍາກທີ່ຈະໄດ້ເກີດມາອີກຄັ້ງຕໍ່ໄປ. ກໍມາຟັງອາດຕະມາອຸປະມາປຽບທຽບ. ແຕ່ກ່ອນມີໃນໂລກນີ້ມີແຕ່ຕົ້ນໄມ້ ບໍ່ມີຕົ້ນໄມ້ໃບຫຍ້າຫຍັງ ມີແຕ່ນ້ຳ ແລະໃນນ້ຳມະຫາສະໝຸດນັ້ນມີເຕົ່າໂຕໜຶ່ງທີ່ອາໄສຢູ່ໃນນັ້ນ. ອຸປະມານະ ນີ້ ອອກຕົນຍາດໂຍມ ໃນນ້ຳມະຫາສະໝຸດນັ້ນມີເຕົ່າໂຕໜຶ່ງ ແລະເຕົ່າໂຕນັ້ນເປັນເຕົ່າທີ່ມີຕາບອດທັງສອງຂ້າງ ແລະທຸກ 100 ປີ ເຕົ່າໂຕນັ້ນຈະພົ່ວຫົວຂຶ້ນມາເພື່ອສູດອາກາດຢູ່ໜ້ານ້ຳມະຫາສະໝຸດ ຂຶ້ນໄປຈາກໃຕ້ມະຫາສະໝຸດເພື່ອຈະໄປສູດເອົາອາກາດຢູ່ໜ້ານ້ຳ ແລະໃນນັ້ນມີບ່ວງໄມ້ໄຜ່ອັນໜຶ່ງທີ່ມີຂະໜາດເທົ່າກັບຫົວເຕົ່າທີ່ຈະເອົາຫົວໄປຊຸກເຂົ້າໄປໃນນັ້ນ ແລະບ່ວງໄມ້ໄຜ່ນັ້ນກໍບໍ່ໄດ້ຢູ່ກັບທີ່ ຖືກລົມທັງສີ່ທິດພັດໄປພັດມາ ບໍ່ຢູ່ບໍ່ເຊົາ. ເມື່ອລົມພັດມາຈາກທິດຕາເວັນອອກ ບ່ວງໄມ້ໄຜ່ນັ້ນກໍຈະໄປ ພັດໄປຢູ່ທີ່ທິດຕາເວັນຕົກ. ເມື່ອລົມມາຈາກທິດໃຕ້ ບ່ວງໄມ້ໄຜ່ນັ້ນກໍຈະພັດໄປທີ່ທິດເໜືອ. ຢູ່ແບບນີ້ບໍ່ຢູ່ບໍ່ເຊົາ ແລະອາດຕະມາຢາກຖາມອອກຕົນຍາດໂຍມວ່າ ການທີ່ເຕົ່າໂຕນັ້ນຈະເອົາຫົວໄປຊຸກໃສ່ບ່ວງໄມ້ໄຜ່ນັ້ນ ຍາກຫຼືວ່າງ່າຍ? ອາດຕະມາວ່າເປັນການຍາກທີ່ເຕົ່າໂຕນັ້ນຈະເອົາຫົວໄປຊຸກໃສ່ບ່ວງໄມ້ໄຜ່ທີ່ມີຮູຂະໜາດເທົ່າກັບຫົວທີ່ຈະເອົາໄປຊຸກໃສ່ບ່ວງໄມ້ໄຜ່ນັ້ນ. ນີ້ຄືອຸປະມາການປຽບທຽບກັບການທີ່ເຮົາໄດ້ເກີດມາເປັນມະນຸດໃນຊາດນີ້. ແຕ່ພະພຸດທະເຈົ້າ ພະພຸດທະອົງໄດ້ຕັດວ່າ ນັ້ນຍັງບໍ່ເທົ່າກັບການທີ່ເຮົາໄດ້ເກີດມາເປັນມະນຸດໃນຊາດນີ້ແສນເທົ່າຫຼາຍເທົ່າ ກວ່າທີ່ເຕົ່າໂຕນັ້ນຈະເອົາຫົວໄປຊຸກໃສ່ນັ້ນ ບ່ວງໄມ້ໄຜ່ນັ້ນ ການທີ່ເຮົາຈະໄດ້ເກີດມາເປັນມະນຸດໃນຊາດນີ້. ສະນັ້ນເກີດມາແລ້ວກໍຈະເລີນສິ່ງທີ່ດີງາມ ຫຼືຈະເລີນໃນສິນໃນທຳ ເຮັດຄວາມດີ ຫຼືສ້າງຄວາມດີ ໃຫ້ເປັນມະນຸດທີ່ສົມບູນແບບທາງຄວາມດີ ແລະກໍຢ່າທຳລາຍຊີວິດຂອງຕົວເອງ ພຽງເພາະເພື່ອຢາກໄດ້ສິ່ງໃດສິ່ງໜຶ່ງແລ້ວບໍ່ສົມປາດຖະໜາ. ເພາະໃຫ້ເຮົາຄຳນຶງເຖິງວ່າ ການທີ່ເຮົາໄດ້ເກີດມາຊາດນີ້ກໍປະເສີດທີ່ສຸດແລ້ວ ແລະເຮົາບໍ່ຈຳເປັນຕ້ອງໄປຝາກຄວາມສຸກໄວ້ກັບສິ່ງໃດສິ່ງໜຶ່ງ ເພາະຄວາມສຸກມັນກໍຢູ່ທີ່ໃຈຂອງເຮົານີ້ເອງ. ຄືກັບຫຼວງພໍ່ພຸດທະທາດໄດ້ກ່າວຄຳກອນທີ່ເປັນຄະຕິເຕືອນໃຈຂອງຄົນເຮົາຄື ເປັນມະນຸດເປັນໄດ້ເພາະໃຈສູງ ເໝືອນນົກຍູງມີດີເທແວວຂົນ ຖ້າໃຈຕ່ຳເປັນໄດ້ພຽງແຕ່ຄົນ ຍອມເສຍທີທີ່ຕົນໄດ້ເກີດມາ ໃຈສະອາດ ໃຈສະຫວ່າງ ໃຈສະຫງົບ ໃຜມີຄົບວ່າມະນຸດສາ ເພາະທຳຖືກເວົ້າຖືກທຸກເວລາ ຕຽມບິດາທຸກຄືນວັນສຸກສັນຈິງ. ຈະເລີນພອນ.